ໃນທີ່ສຸດເນາະພີ່ນ້ອງ, ນ້ອງລິນດາ ນ້ອງກັນຍາ ກໍໄດ້ຮັບໂອກາດເບື້ອງຕົ້ນເນາະພີ່ນ້ອງ ຈາກຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເນາະ, ກໍໄດ້ພານ້ອງໆເພິ່ນມາກວດ ມາຊື້ຢາວ່າຊັ້ນຊະພີ່ນ້ອງເນາະ. ກໍຄືຜູ້ໃຫຍ່ໃຈດີທາງພໍ່ວິໄລສັກ ບໍລິບູນ ພີ່ນ້ອງ ຢູ່ວຽງຈັນເພິ່ນເນາະ, ແລ້ວກໍມີຜູ້ໃຫຍ່ໃຈດີທາງອັນຝັ່ງໄທອີກພີ່ນ້ອງ, ເພິ່ນກໍບໍ່ໄດ້ອອກຊື່ລຽງນາມເນາະ, ເພິ່ນກໍໄດ້ໃຫ້ທາງບ່າວນ້ອຍນີ້ທຳພາລະກິດ ຊື້ເຄື່ອງຊື້ຂອງໄປກວດເຊັກສຸຂະພາບພີ່ນ້ອງ, ຊື້ຢາ ແລ້ວກໍຊື້ຂອງຢູ່ຂອງກິນເນາະພີ່ນ້ອງ. ຂອງຢູ່ຂອງກິນ ເປັນໝາກໄມ້ໝາກຕອກບຳລຸງເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ. ຈັ່ງໃດກະຂໍຂອບບຸນຂອບຄຸນເດີ ທາງພໍ່ວິໄລສັກ ແລະກະທາງຜູ້ໃຫຍ່ໃຈດີທາງຝັ່ງໄທເນາະ, ເພິ່ນກະບໍ່ໃຫ້ອອກຊື່ລຽງນາມ ຜູ້ໃຫຍ່ໃຈດີທາງຝັ່ງໄທເພິ່ນເນາະ. ກະມານີ້ແຫຼະພີ່ນ້ອງ, ເພິ່ນກະເຫັນຄວາມລຳບາກລຳບອຍເພິ່ນເນາະ, ເອັນດູສົງສານນ້ອງລິນດາ ນ້ອງກັນຍາເພິ່ນ. ພໍ່ແມ່ກໍຕາຍເບິດພີ່ນ້ອງເອີຍເນາະ, ໜ້າສົງສານຫຼາຍພີ່ນ້ອງ. ທາງຄອບຄົວເພິ່ນກໍໄດ້ ຄືພີ່ນ້ອງໄດ້ຮັບຮູ້ນຳກັນຫັ້ນແຫຼະພີ່ນ້ອງເນາະ. ມື້ນີ້ກໍຄື ໂອ້ ທາງນ້ອງໆເພິ່ນດີໃຈຫຼາຍມື້ນີ້ພີ່ນ້ອງ, ໄດ້ມາເປີດຫູເປີດຕາ ໄດ້ມາເລືອກເຄື່ອງ ມາເບິ່ງມາຊື້ເຄື່ອງຊື້ຂອງເນາະ, ໄດ້ຂອງຢູ່ຂອງກິນນີ້ແຫຼະພີ່ນ້ອງເອີຍ. ເພິ່ນກະ ໂອ້ ມື້ນີ້ເພິ່ນກະເບີກບານມ່ວນຊື່ນຫຼາຍວ່າຊັ້ນຊະພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງ, ດຽວເຮົາໄປຮັບໄປຟັງເລື່ອງລາວກັນເລີຍ. ເນາະພີ່ນ້ອງ, ຕອນນີ້ກະມາຮອດຈອດເຖິງເຮືອນຊານບ້ານຊ່ອງ ນ້ອງລິນດາ ນ້ອງກັນຍາ ພີ່ນ້ອງເນາະ. ປ້າ ແຕ່ມື້ນີ້ຖືວ່າຝົນບໍ່ຕົກພີ່ນ້ອງເນາະ, ອາກາດກະແຈ່ມໃສດີວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ເດ້ ໂອ້ ຕອນຫາກະເຫັນຕາເວັນພີ່ນ້ອງເນາະ, ຫາກະເຫັນແສງອາທິດມື້ນີ້ກໍໄດ້ພີ່ນ້ອງເອີຍ. ໂອ້ ເຂົ້າມາຊ່ວງນີ້ເພິ່ນກຳລັງເຮັດຫຍັງເດ້ເນາະ, ພາກັນອະນາໄມເຮືອນເນາະ. ໂອ້ ພີ່ນ້ອງເອີຍ ທາງປ້າກັບ ສະບາຍດີ ຍົກມືຂຶ້ນ ສະບາຍດີ. ເພິ່ນຍັງບໍ່ລືມພີ່ນ້ອງ ເພິ່ນບໍ່ເຄີຍ. ສະບາຍດີທາງນີ້ ສະບາຍດີ ມາສະບາຍດີລູກ. ພາກັນເຮັດຫຍັງອັນນີ້? ພາກັນສັກຫຍ້າ ອະນາໄມເຮືອນວ່າຊັ້ນຊະເນາະ. ໂດຍ ດີໆໆ ເພາະວ່າບໍ່ໃຫ້ເຮືອນເສົ້າໝອງພີ່ນ້ອງເອີຍເນາະ. ມີບໍ່ກະສອບກະແສບ ເກັບໃສ່ກະສອບເດີ. ມີບໍ່ກະສອບ? ບໍ່ມີບໍ່? ໂອ້ ແມ່ນຫຍັງຊະ ອັນຢູ່ໃນນັ້ນລູກ? ໃນຕໍ່ໜ້າເຈົ້ານະ ແມ່ນຫຍັງນະ? ເຫຼັກ ເຫຼັກບໍ່ນະ? ໂດຍ ໂອ້ ເອົາໄປຂາຍບໍ່? ໂດຍ ຊິເອົາໄວ້ຂາຍເບຍ ຫຼືວ່າກະປ໋ອງສະປອນເຊີພີ່ນ້ອງເນາະ, ເພິ່ນເກັບນຳທາງ. ໂດຍ ເອົາກະສອບມາໃສ່. ໂຕ ພີ່ນ້ອງເອີຍເນາະ, ຕຽງນີ້ເອົາມາແຕ່ໃສຕຽງນີ້? ຕຽງເຈົ້າເຮັດບໍ່? ໂດຍ ທາງອັນຜົວລາວເຮັດຕິ? ໂດຍ ອາດຊິແມ່ນພີ່ນ້ອງເນາະ, ເພາະວ່າຢູ່ນາປະຈຳເນາະ ບໍ່ໄດ້ເຂົ້າມາບ້ານດຸວ່າຊັ້ນຊະ. ໂດຍ ໂຕ ພີ່ນ້ອງ ໂອ້ ເອົາໝາກຫີນຂີ້ຂຶ້ນເລີຍເນາະ, ຕີນເສົາ ບໍ່ມີອັນນະ ບໍ່ມີຕີນເສົາເນາະ. ເອີຍ ທຸກຍາກ ຫາເກັບໝາກຫີນຫົນທາງເນາະ ມາໃສ່. ໂດຍ ພຸ້ນຢູ່ເຊ ໂອ້ ຢູ່ເຊພຸ້ນ. ໂດຍ ໂອ້ ມັນກໍແກ່ນຢູ່ເດ້ນີ້. ໂດຍ ຫີນນີ້ແກ່ນຢູ່ເດ້ນີ້. ລາວກໍສະຫຼາດຢູ່ເດ້ພີ່ນ້ອງເອີຍ, ເຖິງວ່າຊິບໍ່ມີອັນຕີນເສົາຊື້ ແຕ່ລາວກໍໃສ່ໝາກຫີນ ມັນກໍແຂງ ອັນ ກວ່າຮອດປູນພຸ້ນເດ້ນີ້. ໂດຍ ນີ້ໆ ກວ່າປູນພຸ້ນໄດ໋ ຫີນອັນນີ້ຫະ. ໂດຍ ແຂງໄດ໋ ໂຕນີ້ບໍ່ແຂງປານໃດນີ້ ມັນເປັນຫີນດານເດ້. ໂດຍ ແຕ່ວ່າໂຕນີ້ໂຄດແກ່ນເລີຍໂຕນີ້ ກວ່າປູນອີກ ປູນຍັງເປັນລອງ ຫີນດະ ຫີນແຂງ. ເກັບກອງໄວ້ນີ້ເດີ ນີ້ໆ ໄວ້ຈູດ ນີ້ໆ ເກັບແລ້ວກະໃສ່ກອງໄວ້ ຈູດອະນາໄມບ້ານກ່ອນພີ່ນ້ອງເນາະ, ເພາະວ່າເຮືອນຊານບໍ່ຕ້ອງໃຫ້ມັນເສົ້າມັນໝອງພີ່ນ້ອງເອີຍ, ຕ້ອງໃຫ້ມັນສະ ມີອັນຫຍັງກໍເອີ້ນ ເປັນສິລິມົງຄຸນພີ່ນ້ອງເອີຍ. ຜ້າກໍອອກແລ້ວເນາະ, ຜ້ານີ້ເປື່ອຍແລ້ວ ເລີ່ມຊິເປື່ອຍແລ້ວ ຂາດເຈາະເບິດແລ້ວ. ພັກກິນເຂົ້າກິນນ້ຳແລ້ວລູກ? ຮະ? ຍັງ ຍັງທັນໄດ້ກິນຊ້ຳ. ໂດຍ ອໍ ຈົນສວຍຍັງບໍ່ໄດ້ກິນນີ້ເນາະ. ແຕ່ວ່າລົດບ່າວນ້ອຍເປັນລົດອັນນັ້ນເດ້ ແບບວ່າຊ້ອນກະມັນໄດ້ແຄ່ຄົນດຽວເນາະ ຊ້ອນສາມບໍ່ໄດ້. ແຕ່ວ່າມີລົດໃຫຍ່ກໍໄຄແດ່ພີ່ນ້ອງເອີຍ ພໍໄດ້ພາກັນຂົນຂອງສຳພາລະມາໄວ້ເນາະ. ແຕ່ວ່າເປັນລົດຈັກພີ່ນ້ອງເນາະ ເປັນລົດຈັກ ແຕ່ວ່າຕ້ອງໄດ້ ເຮືອນຫຼັງນີ້ເພິ່ນອາດຊິມີລົດຈັກພີ່ນ້ອງເນາະ ຫຼືວ່າເຮືອນຫຼັງໃດ ຂໍຢືມເພິ່ນກ່ອນ ໃຫ້ຄ່ານ້ຳໝອກນ້ຳມັນເພິ່ນວ່າຊັ້ນຊະພີ່ນ້ອງເນາະ. ອັດໃສ່ກະສອບເຂົ້າສານໄດ້ ແຕ່ວ່າລົດບ່າວນ້ອຍໃສ່ບໍ່ໄດ້ເນາະ ມັນເປັນລົດທີ່ວ່ານັ່ງຜູ້ດຽວພີ່ນ້ອງ. ແຕ່ວ່າລົດບ່າວພອນນີ້ລາກເຂົ້າສານໄດ້ ແຕ່ເພິ່ນກໍມີງົບແລ້ວເນາະ ທາງບ່າວພອນນີ້ກໍໄດ້ ກໍເລີຍວ່າໃຫ້ທາງບ່າວພອນນີ້ຊື້ເຂົ້າ ທາງບ່າວນ້ອຍກໍຊິຊື້ພວກເສື້ອຜ້າປະມານນີ້ພີ່ນ້ອງເອີຍເນາະ. ກໍໄປເບິ່ງຕົວຈິງກັນຫັ້ນແຫຼະພີ່ນ້ອງເນາະ ວ່າຊິໄດ້ຂົນຫຍັງແດ່ມາມື້ນີ້ເນາະ. ຖ້າວ່າ ຫຼືວ່າຊິໃຫ້ທາງອ້າຍແກ້ວ ແຕ່ວ່າອ້າຍແກ້ວ ລົດອ້າຍແກ້ວນີ້ເພເນາະພີ່ນ້ອງ ເພິ່ນໄປແປງຢູ່ຮ້ານ ບໍ່ເກີນມື້ອື່ນມື້ຮືນີ້ອາດຊິໄດ້ ແຕ່ກໍຕ້ອງປະມານມື້ອື່ນມື້ຮືພຸ້ນແຫຼະ ອາດຊິໄດ້ພວກໝໍ້ໜຶ້ງ ຫຼືວ່າພວກຫວດເຂົ້າປະມານນີ້ພີ່ນ້ອງເນາະ ກໍຊິເປັນມື້ອື່ນມື້ຮືພຸ້ນແຫຼະ. ມື້ນີ້ຕ້ອງເອົາແບບຂັ້ນຕົ້ນໄປກ່ອນ ຕ້ອງໄປຮັກສາສຸຂະພາບຄົນກ່ອນພີ່ນ້ອງເອີຍເນາະ ຫຼືວ່າຊື້ເຄື່ອງຊື້ຂອງນັ້ນແຫຼະ. ໃຜຢູ່ນາ? ມີແຕ່ຜົວ ເຈົ້ານັ້ນແຫຼະ ກັບລູກນ້ອຍ. ແຕ່ວ່າເຈົ້າມາຈອບທາງນ້ອງໆເພິ່ນເນາະ. ໂດຍ. ເລີ່ມກ່ຽວມື້ນີ້ເນາະ. ໂດຍ. ແຕ່ວ່າມື້ນີ້ ກໍມີແຕ່ສອງຄົນ ລູກນ້ອຍນັ້ນແຫຼະ. ແຕ່ກະໃສ່ນ້ຳໝົກນ້ຳມັນໃຫ້ເພິ່ນເນາະ. ໂດຍ. ບໍ່ເປັນຫຍັງ ບັດຄາເຈົ້າ ດຽວຂ້ອຍຊິເອົາເງິນໃຫ້ຊື້ນ້ຳມັນເດີ. ໂດຍ. ບັດເຈົ້າກັບ ເພາະວ່າຢືມລົດເພິ່ນມາວ່າຊັ້ນຊະພີ່ນ້ອງເອີຍ. ແລ້ວກະຊິໃຫ້ເຈົ້າພາທາງນ້ອງໆເຂົ້າໄປຕະຫຼາດເດີມື້ນີ້ເດີ. ໂດຍ. ໂອເຄຊະ ໄປ ດຽວມັນຊິລ້າຊິສວຍໄປ ທາງນ້ອງໆກໍຍັງທັນໄດ້ກິນເຂົ້າ ມື້ໜ້າພຸ້ນແຫຼະຈັ່ງຊິເສຍຫຍ້າ ມື້ໜ້າຈັ່ງເສຍຫຍ້າ. ມື້ນີ້ພັກຜ່ອນກ່ອນ ເຂົ້າໄປຕະຫຼາດ ໄປ ໄປເອົາລົດໄປ. ໂດຍ. ເນາະພີ່ນ້ອງ ຕອນນີ້ກໍຕຽມການຊິເຂົ້າອັນຕະຫຼາດວ່າຊັ້ນຊະເນາະ. ໄປຕະຫຼາດຈັກເທື່ອແລ້ວ? ເຄີຍໄປຕະຫຼາດຈັກເທື່ອແລ້ວ ຈຸດສຸມນີ້? ຫຶ? ສອງເທື່ອ. ສອງເທື່ອເນາະ. ເຈົ້າໄປຫຍັງ ໄປຕະຫຼາດ? ໄປຂາຍຈີ່ລໍ. ໂອ້ ແບບວ່າເຈົ້າໄປຊື້ເຄື່ອງຊື້ຂອງກິນນີ້ເຄີຍບໍ່? ຫຶ? ເຄີຍໄປຢູ່ບໍ່? ເຄີຍເທື່ອໜຶ່ງ. ຊື້ຂອງກິນບໍ່? ໂດຍ. ເສື້ອຜ້າເດ້ ເຈົ້າເຄີຍອັນຊື້ແລ້ວ? ບໍ່. ບໍ່ ເຄີຍຊື້ແຕ່ຂອງກິນເນາະ. ໂດຍ. ເຮືອນແມ່ຍ່າເຈົ້າໄກບໍ່? ຢູ່ໃສ? ຢູ່ບ້ານປົງ. ຢູ່ບ້ານປົງພຸ້ນ. ເຈົ້າມາກັບໃຜ? ຂ້ອຍມາກັບນ້ອງ. ເຈົ້າຍ່າງມາ ຫຼືຂີ່ລົດມາ ຫຼືຈັ່ງໃດ? ຍ່າງມາ. ປາໂທ້ ໄກບໍ່ແຕ່ບ້ານປົງ ແຕ່ນີ້ໄປ? ໄກ. ຍ່າງມາ ຕອນເຈົ້າຢູ່ກັບຍ່າເຈົ້າຫັ້ນໃດ? ໂດຍ. ໂອ້ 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 ບໍ່ເຄີຍຊື້ເຄື່ອງຈັກເທື່ອເນາະ. ໂດຍ. ໃຜຈະຊື້ໃຫ້ເຈົ້າເຄື່ອງນີ້ ພໍ່ແມ່ເຈົ້າບໍ່? ໂດຍ. ແຕ່ວ່າມາເອງບໍ່ເຄີຍມາຈັກເທື່ອ ມາຕະຫຼາດສອງເທື່ອພີ່ນ້ອງ ມາຂາຍຈີ່ລໍ ແລ້ວກະມາຊື້ຂອງກິນເນາະ ຍ່າງມາຊື່ໆ. ໂດຍ. ນີ້ເດ້ພີ່ນ້ອງ ເກີບລາວກະເນາະ ເກີບກະຂາດເບິດແລ້ວພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ມື້ນີ້ອາດຊິຊື້ ຟັງເບິ່ງເງິນກ່ອນເນາະພີ່ນ້ອງ ຖ້າວ່າເງິນເຫຼືອກະພໍດີຊື້ເກີບໃຫ້ນ້ອງເພິ່ນເລີຍວ່າຊັ້ນໆເນາະ. ເພາະວ່າເພິ່ນບໍ່ເຄີຍຊື້ເຄື່ອງພີ່ນ້ອງເອີຍ. ເຈົ້າຊື້ຂອງກິນ ເຈົ້າຊື້ຫຍັງມື້ນະ ເຈົ້າມານະ ເຈົ້າຊື້ຫຍັງເມືອ? ຊື້ປີ້ງໄກ່. ຊື້ປີ້ງໄກ່ຈັກປີ້ງ? ປີ້ງໜຶ່ງ. ປີ້ງດຽວ? ໂດຍ. ກິນເບິດຄອບຄົວເລີຍ? ໂດຍ. ພີ່ນ້ອງເອີຍເນາະ ແຕ່ວ່າເຈົ້າຢູ່ກັບຍ່າ ເຈົ້າຫາຫຍັງກິນຢູ່ແຖວນະ? ຫາຈີ່ລໍໜໍ່ໄມ້. ຫາຈີ່ລໍ ຫາຊ່ອນ. ຫາຊ່ອນປາ. ໂດຍ. ໂອ້ ເປັນເຊບໍ່ຢູ່ພູຫັ້ນ? ໂດຍ. ໂອ້ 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 ເອົາ ມື້ນີ້ກະອາດຊິໃຫ້ທາງນ້ອງເພິ່ນ ເພິ່ນຢາກຫຍັງກະຊິຊື້ໃຫ້ເພິ່ນກິນມື້ນີ້ພີ່ນ້ອງເນາະ ເພາະວ່າເວົ້າງ່າຍມື້ນີ້ກະເປັນມື້ສັນວັນດີຫັ້ນແຫຼະພີ່ນ້ອງເນາະ ກະທາງນ້ອງໆເພິ່ນກະຈະໄດ້ສຳພາລະສິ່ງຂອງເນາະພີ່ນ້ອງ ບາງສ່ວນວ່າຊັ້ນຊະພີ່ນ້ອງເນາະ ອາດຊິບໍ່ຄົບ ແຕ່ກະເບື້ອງຕົ້ນ ຊ່ວຍເຫຼືອເບື້ອງຕົ້ນທາງຄອບຄົວນ້ອງເພິ່ນໄປກ່ອນວ່າຊັ້ນຊະພີ່ນ້ອງເນາະ. ພ້ອມແລ້ວບໍ່? ໂດຍ. ໂອເຄ ພ້ອມບໍ່ທາງນີ້? ພ້ອມ. ໄປ ໄປ ພ້ອມແລ້ວກໍໄປ. ເຈົ້າ ບາດນີ້ກະທາງອັນເອື້ອຍເພິ່ນ ຫຼືວ່າທາງປ້າເພິ່ນກໍພາໄປກ່ອນແລ້ວພີ່ນ້ອງເນາະ. ບໍ່ໄດ້ໃສ່ເກີບໄປເລີຍພີ່ນ້ອງເນາະ ບໍ່ມີເກີບ ທາງເພິ່ນແລ່ນໄປກ່ອນພີ່ນ້ອງເນາະ. ໄປພີ່ນ້ອງເອີຍ ຕອນນີ້ກໍມາຮອດຈຸດສຸມເປັນທີ່ລຽບຮ້ອຍແລ້ວພີ່ນ້ອງເນາະ. ໂອ້ ທາງນ້ອງໆເພິ່ນກັບທາງອັນນັ້ນ ໂທ້ ເອົາຈັ່ງໃດ ຊິໄປເສື້ອຜ້າກ່ອນ ຫຼືຊິໄປກວດເບິ່ງກ່ອນ ຊື້ຢາກ່ອນບໍ່ ຫຼືວ່າແນວໃດ? ກວດກ່ອນ ໄປກວດກ່ອນເນາະ. ແມ່ນແຫຼະ ເພິ່ນໄອເດ້. ໄປ ພີ່ນ້ອງເອີຍ ໄປເລີຍ ໄປ ໄປກວດເບິ່ງໃນຄລີນິກນີ້ແຫຼະພີ່ນ້ອງເນາະ. ຄລີນິກກໍຢູ່ໃນນີ້ແຫຼະພີ່ນ້ອງ ບໍ່ຮູ້ວ່າເພິ່ນຊິໃຫ້ຖ່າຍຫຼືບໍ່ເນາະ ຂໍອະນຸຍາດເພິ່ນກ່ອນພີ່ນ້ອງ. ຖ້າເພິ່ນບໍ່ໃຫ້ຖ່າຍ ບ່າວນ້ອຍກໍຊິບັດອອກມາ ຈັ່ງຊິຖ່າຍໃຫ້ພີ່ນ້ອງເບິ່ງນຳກັນເນາະ. ດຽວໄປກໍຂໍອະນຸຍາດເພິ່ນກ່ອນພີ່ນ້ອງເອີຍ. ພີ່ນ້ອງ ຕອນນີ້ກໍໃສ່ແມ່ນຫຍັງເກາະ ບາຫຼອດ ບາຫຼອດເນາະ ຕວດອຸນຫະພູມວ່າຊັ້ນຊະເນາະ. ບໍ່ເຄີຍມາກວດບໍ່ ຫຼືແນວໃດ? ໂດຍ. ບໍ່ເຄີຍມາກວດຈັກເທື່ອເນາະ. ກໍມີເງິນກໍພໍມາຢູ່ ແຕ່ວ່າເພິ່ນກໍບໍ່ມີເງິນພີ່ນ້ອງເນາະ. ເພິ່ນກໍທາງຜູ້ໃຫຍ່ໃຈດີເພິ່ນກໍຊ່ວຍເຫຼືອເບື້ອງຕົ້ນກ່ອນວ່າຊັ້ນຊະພີ່ນ້ອງເອີຍ. ກໍຖ້າລໍອາການ ແລ້ວກໍທາງໝໍເພິ່ນສັ່ງເອົາຢາມາໃຫ້ວ່າຊັ້ນຊະພີ່ນ້ອງເອີຍ. ໄປ ອຸນຫະພູມປົກກະຕິ ທາງ ໝໍເພິ່ນວ່າເນາະ. ເອົາ ມີແຕ່ວ່າແຕ່ງຢາບໍ່ ຫຼືວ່າຈັ່ງໃດ ຫຼືວ່າໃຫ້ເພິ່ນກິນຫຍັງ? ແຕ່ວ່າຫາກໄອ ແຕ່ວ່າບໍ່ມີໄຂ້ແມ່ນບໍ່? ແມ່ນ. ໂອ້ ບໍ່ມີໄຂ້ຫຍັງເນາະ ບໍ່ມີໄຂ້ ແຕ່ວ່າເປັນໄອ. ມີແຕ່ຊິວາງຢາໃຫ້ນະ. ລອງເບິ່ງເນາະ ກິນໄປເບິ່ງ. ໂອເຄ ຢ່າງລະເມັດບໍ່ນີ້? ແມ່ນໆ. ແນວລະເມັດເນາະ. ໂຕນີ້ນະອົມເນາະ. ແມ່ນ. ໂຕນີ້ນະກິນຫຼັງອາຫານເນາະ. ຫຼັງອາຫານ ສາມເວລາບໍ່ທ່ານໝໍ? ສອງເວລາ. ສອງ. ເຊົ້າແລງ ກິນເຊົ້າແລງ. ອໍ ກິນເຊົ້າແລງ. ຈຳເດີ ຈື່ເດີ ເຊົ້າແລງ. ໂຕນີ້ນະອົມ ອົມເລີຍໄດ້ບໍ່ໂຕນີ້ນີ້? ໄດ້ ໄດ້. ໂອເຄ ອົມເລີຍ ອົມເລີຍ. ແກະໃຫ້ເພິ່ນແດ່ ແກະໃຫ້ເພິ່ນແດ່. ດຽວທາງບ່າວນ້ອຍກໍຊິຈ່າຍເງິນ. ເທົ່າໃດລວມທັງໝົດທ່ານໝໍ? 20,000. 20,000 ກີບເນາະ. ເບິ່ງ ມີແຕ່ບາດນີ້ໄປຊື້ເຄື່ອງບາດນີ້ ໄປ. ຖືວ່າອຸນຫະພູມບໍ່ໄດ້ມີໄຂ້ ແຕ່ວ່າເປັນໄອຊື່ໆເນາະພີ່ນ້ອງເນາະ. ແຕ່ວ່າເລື່ອງປອດເລື່ອງແປດນີ້ບໍ່ເປັນບໍ່ທ່ານໝໍ? ບໍ່ໄດ້ເປັນເນາະ. ອໍ ໂອເຄ ໂອເຄ ໄປຫາຊື້ເສື້ອຜ້າ. ຊື້ເກີບກ່ອນກໍໄດ້ໄປ ໂຕລະເຈັບຕີນ ຍ່າງບໍ່ໄດ້ເດ້. ຂາເມືອຍັງຊື້ຂອງກິນພີ່ນ້ອງເນາະ ກໍບໍ່ດົນດອກ ຊື້ເສື້ອຜ້ານີ້ກໍໄດ້ ເພື່ອວ່າຊິກິນຢູ່ນີ້ມັນກະບໍ່ສະດວກນະ ຕ້ອງໄປກິນຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ເບິ່ງດູຮ້ານນີ້ເພິ່ນ ເອົາມາຊື້ສັ່ງຖ້ອຍເອື້ອຍເພິ່ນກ່ອນເນາະ. ເປັນຈັ່ງໃດ ມີເສື້ອມັກຢູ່ບໍ່? ເລືອກເອົາເບິ່ງດູ. ໃຫ້ຊິນຸ່ງ. ເບິດສອງເກີບ. ແມ່ໄດ້ສັກເກີບກໍມີ. ເອົາລູກມາຊື້ນຳປ້າ ບໍ່ປ້າຊິຫຼຸດໃຫ້ເດ້ ຂາປະຈຳເຂົາໃຫ້. ທາງບ່າວລາວເພິ່ນກໍຂາປະຈຳທາງເອື້ອຍເພິ່ນເນາະ. ສະບາຍດີເດີແມ່ຄ້າເຮົາ. ສະບາຍດີ. ສະບາຍດີ ສະບາຍດີ. ນ້ອງໆຊິມາຊື້ຫຍັງ? ເກີບ ຊົງເສື້ອ ເລືອກເອົາ. ມັກແບບໃດ? ແລ້ວບໍ່ມັກກໍໄປເອົາຢູ່ຫາພຸ້ນກໍໄດ້ ນ້ຳສົ້ມມັນຈັ່ງຫຼາຍນະ. ໂອ້ ເຂົ້າໄປໃນກໍໄດ້ເນາະ. ໄປ ໄປ ໄປແນະນຳໃຫ້ແດ່ ໄປແນະນຳໃຫ້ແດ່. ມາ ໄປ ໄປ ໄປ. ບ່າວລາໄປທາງ ໄປລູກ ໄປຫຍັງກ່ອນ? ບ່າວລາເພິ່ນໄປວຽກເພິ່ນຢູ່ບ້ານ ເພິ່ນເມືອວຽກເພິ່ນ. ແມ່ນເບິດແຫຼະ. ເຈົ້າເອີຍ ຂາຍໃຫ້ນ້ອງນີ້ສົ້ມ ລູກຄ້າໃໝ່ເດ້ນີ້. ລູກຄ້າໃໝ່ ລູກຄ້າໃໝ່ ເດ້ນີ້. ສົ້ມບໍ່ ເສື້ອເກີບ ເສື້ອຂາສັ້ນຂາຍາວ. ລູກຄ້າ VIP ເດີ. VIP ເດ້ນີ້ ລາຄາພິເສດ. ລາຄາພິເສດ. ຖາມກັບບໍ່ປາກ. ເພິ່ນ ບໍ່ ຖາມກັບບໍ່ປາກ. ເພິ່ນບໍ່ເຄີຍເຂົ້າມາຊື້ຈັກເທື່ອເດ້. ປ້າແຕ່ຢູ່ບ້ານມາຍັງບໍ່ເຄີຍເຂົ້າມາຊື້ເຄື່ອງເພິ່ນວ່າ. ມີແຕ່ໝ້ອຍ. ແມ່ນ ເພິ່ນກໍເລີຍແບບວ່າບໍ່ຈັກແນວເລືອກ ເພິ່ນກໍໄດ້ ມີແຕ່ວ່າເບິ່ງ ແນະນຳໃຫ້ເພິ່ນເບິ່ງ. ເຈົ້າພໍດີ ນ້ອງຜູ້ນ້ອຍເອົາບໍ່? ນ້ອງຜູ້ນ້ອຍນະເອົາບໍ່? ນ້ອງຜູ້ນີ້ ເອົາບໍ່ຜູ້ນັ້ນນະ? ເອົາ ເອົາເບີນີ້ເຈົ້າ. ຈະໄດ້ເອົາລະມາພີ້. ເອົາຊຸດ ເບິ່ງແຂນຍາວບໍ່? ໂດຍ. ແມ່ນແຫຼະ ກຳລັງໜາວ ກໍເອົາເສື້ອແຂນຍາວນຳກໍໄດ້. ເຢັນສະແງນ. ເຢັນບໍ່? ທາງນ້ອງອັນກັນຍາເພິ່ນເຢັນຄໍ ເຢັນຄໍ. ເລືອກໄດ້ໄໝເຈົ້າ ນ້ອງກັນຍາ ເຈົ້າຢາກໄດ້ແບບໃດ? ເອົາໃສ່ແອວຜູ້ນ້ອຍນີ້ ໃສ່ແອວ ໃສ່ເອົານຳ. ໃສ່ມີນາງນະ ລຸ້ນນີ້ ຄັນໃສ່ຜູ້ນ້ອຍນີ້ ແມ່ລະລຸ້ນນັ້ນນະ. ມັກບໍ່ແບບນີ້? ເລືອກເອົາໂລດເດີ. ມັກແບບໃດ? ຮະ? ເບິ່ງມັນ ຜູ້ນ້ອຍເອົາບໍ່? ມີແຕ່ສອງໂຕນີ້ບໍ່? ເສື້ອນີ້ ກາພະຍານາກບໍ່? ມີແຕ່ກາພະຍານາກ. ຄັນນ້ອງຜູ້ນ້ອຍໃສ່ສີນີ້ຊິບໍ່ດີ? ນີ້ ສີໃໝ່ກໍໄດ້ນະ. ກໍຈະພໍດີ ນ້ອງບໍ່ໄດ້ ກິນພໍດີຕິ ນ້ອງເປັນຕາພໍດີ ພໍດີອັນນີ້ ມາອີກອັນນີ້. ເອົາຕົວນີ້ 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 ເອົາຕົວນີ້. ເອົາຕົວນີ້. ເອົາ ບາດນີ້ມາເບິ່ງເກີບພີ່ນ້ອງເອີຍເນາະ ບາດນີ້ ມັກສີຫຍັງ? ມັກແບບໃດເລືອກເອົາເລີຍ. ເອົາບໍ່? ມັນມີຄູ່ນ້ອຍຄູ່ໃຫຍ່ ເອື້ອຍຖາມເຈົ້າວ່າມັກບໍ່ ຄັນໃຫຍ່ເອື້ອຍກໍຫາຄູ່ໃຫຍ່ໃສ່. ແມ່ນ ຖ້າມີຄູ່ນ້ອຍລາວກໍຫາຄູ່ນ້ອຍໃຫ້. ນີ້ໆໆ ຊອບເບິ່ງນີ້. ລອງເບິ່ງດູ. ລວມບໍ່ ຫຼືພໍດີ? ມັກຢູ່ບໍ່ແບບນັ້ນ? ບໍ່ມັກ. ໂອເຄ ຕາມເພິ່ນ ເພິ່ນມັກແບບໃດກໍໃຫ້ເພິ່ນເລືອກເບິ່ງ. ເອົ້າ ຈັດໄປ. ແບບນີ້ກໍງາມ. ເອີ ລາວຢາກໄດ້ແບບຊີ້ລາວວ່າ. ກໍໃຄຢູ່ດີ ເອົ້າ ກໍບໍ່ປາກ. ເອີ ແນ່ ມີໄຟອີກຫັ້ນນະເດີ ຢ່າໄປຕື່ນເດ້ ມັນກໍຄືນແລ້ວແລ່ນບໍ່ໄດ້ເດ້ ເປີດໄຟແລ້ວແລ່ນຄືນບໍ່ໄດ້ເດ້. ເບິ່ງເອື້ອຍໃຫ້ຊົມເບິ່ງ. ກໍມັກແບບຊັ້ນບັດນີ້ ໂອເຄ. ຈະໄດ້ ໄດ້ແລ້ວບໍ່? ອັນນີ້ບໍ່ເກີບນະ? ໂອ້ ເຂົ້າເດ້ ໂຕນີ້ງາມຢູ່ເດ້. ເອີ ເຂົ້າທ່າເດ້ ເອົາມາເລືອກ. ໂຕນີ້ບໍ່ ສີຂາວບໍ່ຢາກເຂົ້າປານໃດເນາະ ສີຂາວລາວບໍ່ຢາກເຂົ້າປານໃດ ເກີບສີຂາວ. ອັນນີ້ເດ້ ໂອ້ ບໍ່ຢາກຖື ຢ້ານມັນເປື້ອນຢູ່ຫວາ. ບໍ່ ອັນນີ້ວ່າເອີ້ນວ່າຖືເກີບ ອັນນີ້ວ່າໃສ່ເກີບ. ບໍ່ໄດ້ເກີບ ບໍ່ເຄີຍໄດ້ຂອງງາມ. ໂອ້ ລາວປະຢັດດີເດ້ ລາວຖືປະຢັດດີເດ້ ນ້ອງກັນຍາ. ເຄີຍໄດ້ຂອງງາມ. ອັນນີ້ກໍແມ່ນບໍ່ນີ້? ບໍ່ແມ່ນ ເກີບໃຜນະ? ໄດ້ເກີບປ້າ ເພິ່ນວ່າຢາກໄດ້ ເພິ່ນບໍ່ມີ ຊື້ໃຫ້ບໍ່? ອໍ ເກີບປ້າບໍ່? ເອີ ບໍ່ແພງດອກ 50. ເອົາໃຫ້ເພິ່ນຊະ. ເອີ ກັບອັນຊຸດນຸ່ງເຂົາກໍຫັ້ນເດ ບໍ່ໄດ້ແພງດອກອັນນີ້. ເທົ່າໃດນະ? 80 ກໍໄດ້ ເຮົາຂາຍແສນປາຍ ຫຼຸດໃຫ້. ເບິ່ງກ່ອນເດີ ບາດນີ້ງົບ ເບິ່ງງົບກ່ອນ. ໄດ້ ເຮົາເຫັນແລ້ວນະ. ເຫັນແລ້ວ ໄປກ່ອນ. ເອື້ອຍໄດ້ແລ້ວບໍ່ເອື້ອຍ ສົ່ງເສື້ອນະ? ໂດຍ. ຄົບເບິດທຸກຄົນແລ້ວເນາະ? ໂດຍ. ໂອເຄ ກະທາງບ່າວນ້ອຍກະເອົານີ້ຊື້ໃຫ້ເພິ່ນແດ່ພີ່ນ້ອງ ເພາະວ່າທາງປ້າລາວກະບໍ່ມີຊຸດໃສ່ເນາະ ກະຊິຊື້ຊຸດຊຸດໜຶ່ງ ເກີບຄູ່ໜຶ່ງໃຫ້ລາວ ເກີບລາວກະຢາກຂາດແລ້ວ. ເດັກນ້ອຍຫັ້ນພໍແລ້ວເນາະ ເຂົາເອົາ ບໍ່ໄດ້ເອົາຊຸດນຸ່ງຫຼິ້ນ. ພີ່ນ້ອງກະເກັບເຄື່ອງເກັບຂອງທາງນ້ອງໆເພິ່ນໃສ່ເນາະ. ມີແຕ່ເຄື່ອງກັນໜາວວ່າຊັ້ນ ເພາະວ່າຍາມໜາວ ພີ່ນ້ອງ. ແມ່ນ ມັນອາກາດມັນເຢັນແລ້ວ ອາກາດໜາວ ອ້າຍນຸ່ງເສື້ອແບບນີ້ ຄັນຊິໄປເອົາເສື້ອແບບອື່ນມັນກໍຊິໜາວ. ແມ່ນໆໆ. ເຮົາກໍບໍ່ໄດ້ອັນນັ້ນ. ອັນນີ້ 1,090,000. 1,090,000. ປາໂຕ ພີ່ນ້ອງເນາະ ບໍ່ທຳມະດາ. ບໍ່ແພງ ບໍ່ແພງ 1,090,000 ບໍ່ແພງ. 1,090,000 ເນາະ. ໂອເຄເນາະ ພີ່ນ້ອງ ນີ້ກະພໍດີ 1,090,000 ກີບ ພີ່ນ້ອງເນາະ. ເອີ ມັນເກົ່າ ມັນຕັ້ງຮ້ານ. ໂອ້ ທາງອັນແມ່ຄ້າເພິ່ນເອົາອັນເສື້ອໃຫ້ທາງນ້ອງເພິ່ນແບບວ່າໃສ່ ເອົາເມືອໃສ່ ໃສ່ຊຸດສະບາຍໆນອນເນາະ. ເອີ ຈັກໂຕນະ? ສີ່ ສີ່ໂຕ. ໂອ້ ສີ່ຊຸດ. ຂອບໃຈເພິ່ນແດ່ເດີ. ພໍໄດ້ເອົາໄປ ພໍໄດ້ໄປຫາໜໍ່ໄມ້ຫົວມັນ. ເອີ ເອົາ ເອົາ ທາງແມ່ຄ້າໃຈດີພີ່ນ້ອງເນາະ. ຊິແລກເອົາຄົນເລີຍ ແລກເອົາຜູ້ໃດ ແລກເອົາຜູ້ໃດ? ອໍ ນີ້ໆໆ ນ້ອງກັນຍາເພິ່ນ. ເອີ ອວຍພອນອວຍໄຊໃຫ້ເພິ່ນແດ່. ໃຫ້ລ່ຳໃຫ້ລວຍແຕ່ນີ້ໄປ. ສາທຸ ມື້ໜ້າຈັ່ງມາຊື້ຊ່ອຍ ບໍ່ມາຊື້ຊ່ອຍ. ໄດ້ ໄດ້ ຄ່າປະຈຳພີ່ນ້ອງເນາະ 1,090,000 ພີ່ນ້ອງເນາະ. ທາງບ່າວນ້ອຍກໍຊິຈ່າຍເພິ່ນເລີຍພີ່ນ້ອງເອີຍ. ນັບເບິ່ງກ່ອນດູໂຕນີ້. ໂອເຄ 1,090,000. ຂອບໃຈ. ໄປພີ່ນ້ອງເອີຍ ບາດນີ້ເດີນທາງຕໍ່ ບາດນີ້ໄປຊື້ຂອງກິນບາດນີ້ພີ່ນ້ອງ ເພາະວ່າຊິກັບມາເຮືອນຕັ້ງຫຼັກກ່ອນ ເພາະວ່າເພິ່ນຍັງທັນໄດ້ກິນເຂົ້າ. ເອົາແຮງກ່ອນ ໄປກົບດັນກ່ອນພີ່ນ້ອງເນາະ. ໄປກົບດັນຢູ່ເຮືອນກ່ອນ. ລູກຄ້າ VIP ພີ່ນ້ອງເອີຍ. ໄປ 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 ພີ່ນ້ອງເອີຍ ບາດເນາະ. ຊື້ຂອງກິນກ່ອນ. ກິນບໍ່ລູກຊີ້ນຮອດດອກນີ້? ກິນຢູ່ບໍ່? ມັກຢູ່ບໍ່? ເອີ ມາພີ້ ມາ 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 ມາກິນລູກຊີ້ນຮອດດອກນີ້. ໄກ່ລາດບໍ່? ໄກ່ລາດບໍ່? ແຕ່ທ່ານບ້ານເຮົານະບໍ່ມີນະ ມີປີ້ງ 10,000 ກີບນີ້ ຊື້ລູກຊີ້ນຮອດດອກ. ເຈົ້າຊິເອົາລູກຊີ້ນ ລູກຈ້ຳເອັນ ຫຼືວ່າ ເອົາ ທຳໄມລູກຊິເອົາຫຍັງ? ແບບໃດເລືອກເອົາ. ເພິ່ນຊິຈ່າຍ. ມາ ເຮົາຊິຂາຍອີກຊະ ເຂົາບໍ່ຂາຍ ເຮົາຊິຂາຍ ຂາຍເອງໂລດ. ແບບວ່າເໝົາຕະຫຼາດເລີຍເຈົ້ານີ້. ເອົ້າ ເໝົາໜ້າເລີຍ. ເຂົາບໍ່ມາຂາຍ ເຮົາກໍຊິ ຂາຍໃຫ້ເລີຍ. ຂາຍເບິດ. ຊິເອົາຈັກປີ້? ຈັກຄົນ? ເອົາຈັກຫ້າປີ້ງກວ່າ 50 ແລ້ວຊິເອົາຫຍັງອີກ? ມາຊິ ເອົາມາໃສ່ ຈັບໃສ່ຖົງຢາງ ພໍບໍ່ລູກ? ເບິ່ງ 10 20 30 40 ໃຫ້ມັນເປັນ 50 ເອົາປີ້ງໄກ່ອີກປີ້ງໜຶ່ງ ຊິບໍ່ພໍກິນ. ແມ່ນ ເມືອໄປຫຼາຍຄົນ 50 ພັນ ເອົາແຈ່ວຕ່າງຫາກ. ແຈ່ວຕ່າງຫາກກໍໄດ້. ອ້າວ ໃຈ ຂອບໃຈ ມື້ໜ້າ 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 ພີ່ນ້ອງເອີຍເນາະ. ໄດ້ຂອງແຖມພີ່ນ້ອງເນາະ ໄດ້ເສື້ອແຖມ ເພາະວ່າທາງແມ່ຄ້າໃຈດີເພິ່ນພີ່ນ້ອງເນາະ ຊື້ເສື້ອແລ້ວກໍແຖມສົ້ງແຖມເສື້ອອີກ ພໍໄດ້ນຸ່ງຊ້ອນກັນວ່າຊັ້ນຊະພີ່ນ້ອງເນາະ. ກໍເມືອຫາກິນເຂົ້າກິນນ້ຳກ່ອນ ເມືອກົບດານກ່ອນພີ່ນ້ອງ ແລ້ວກໍພຸ້ນແຫຼະ ອີກ EP ຕໍ່ໄປພີ່ນ້ອງ ວ່າຊິຊື້ຫຍັງຊື້ຫຍັງເນາະ ຍັງຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ແຕ່ວ່າເອົາເຄື່ອງເອົາຂອງ ມື້ນີ້ກໍມາກວດ ມາຊື້ຢາ ກໍຖືວ່າເພິ່ນບໍ່ໄດ້ໄຂ້ ແຕ່ວ່າເພິ່ນເປັນໄອວ່າຊັ້ນຊະພີ່ນ້ອງເນາະ. ພຸ້ນແຫຼະ ໄປພົບໄປພໍ້ກັນຢູ່ເຮືອນຢູ່ຊານພຸ້ນແຫຼະພີ່ນ້ອງເນາະ. ໄປໆ ເດີນທາງເນາະ ກ່ອນໄປ ເພາະວ່າທາງເຮືອນເພິ່ນບໍ່ມີເຂົ້າ ກໍຊື້ເຂົ້າໄປ ແລ້ວກໍຊື້ໝາກໄມ້ໄປບຳລຸງທາງນ້ອງໆເພິ່ນເນາະ ໃຫ້ມີແຮງວ່າຊັ້ນຊະພີ່ນ້ອງ. ທອງໄຊຂາດວິຕາມິນແດ່ ສຸຂະພາບກໍແຍ່ລົງໜ້ອຍໜຶ່ງພີ່ນ້ອງເນາະ. ຊິເອົາແນວລະເຄິ່ງໂລ ອັນນີ້ແນວລະເຄິ່ງໂລເດີແມ່ເດີ ແນວລະເຄິ່ງໂລ. ເປັນຖົງເນາະ ອັນນີ້ຖົງເທົ່າໃດນີ້? ຖົງ 20 ຖົງ 20 ເອົາໝາກແອັບເປິ້ນກະ 20 ພັນຄືກັນ ເອົາກໍໄດ້. ໂອ້ ຖົງ ເບິ່ງ ເລືອກກ່ອນ. ໃສ່ຖົງໃຫຍ່ດຽວກັນເລີຍ. ພໍດີເປັນເທົ່າໃດ? 60 ພັນ 60 ພັນເນາະ. ຈ້າ ໄປພີ່ນ້ອງເອີຍ ຊື້ເຂົ້າໃຫ້ທາງນ້ອງໆ ພີ່ນ້ອງເນາະ. ມາຮອດຈອດເທິງແລ້ວບັດນີ້ ຂຶ້ນໄປໃຫ້ທາງນ້ອງໆເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ເພາະວ່າຍັງບໍ່ໄດ້ກິນເຂົ້າເຊົ້າຕົວນີ້. ປາໂຕກະໂຕກພີ່ນ້ອງເອີຍ. ຖ້ວຍເຈົ້າມີຈັກໃບເອື້ອຍ? ຫຶ? ສອງໃບເນາະ. ໂອເຄ ດຽວຊຸດໜ້າເນາະ ຊຸດໜ້າ ຊຸດໜ້າ. ຕອນນີ້ຕັ້ງຫຼັກໄປກ່ອນວ່າຊັ້ນຊະພີ່ນ້ອງ ເພາະວ່າລົດໄຖອ້າຍແກ້ວຍັງອັນແປງຢູ່ວ່າຊັ້ນຊະເນາະ ຊິຫາທາງອ້າຍແກ້ວແກ້ເຄື່ອງແກ້ຂອງຫັ້ນແຫຼະ ແລ້ວກໍຊື້ຕາມງົບ ງົບມີສ່ຳໃດຊື້ສ່ຳນັ້ນພີ່ນ້ອງເນາະ. ເອົາກິນລູກກິນ ມາ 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 ຊື້ເຂົ້າມາພ້ອມພີ່ນ້ອງເອີຍ. ໃສ່ເຂົ້າຫະ ເບິ່ງ ມາເບິ່ງດູຕິບເຂົ້າຫະ. ມາ ມາ ມາໃສ່ເຂົ້ານຳມັນນຳເບົານີ້ ໃສ່ອອກດູ. ໂອ້ ເອົາຕື່ມໃສ່ຕົວນີ້ ເອົາແກະອອກລູກ. ພີ່ນ້ອງເອີຍ ມີປີ້ງໄກ່ ແລ້ວກໍອາຫານທາງນ້ອງໆເພິ່ນມັກ ລູກຊີ້ນ. ຢູ່ນຳຍ່ານຳພໍ່ນຳແມ່ ກິນຈັກເທື່ອລະລູກຊີ້ນຮອດດອກນີ້ຫະ? ຈັກເທື່ອລະກິນ? ບໍ່ເຄີຍກິນເລີຍ. ຢູ່ນຳແມ່ວະ? ແມ່ນ. ກິນ ກິນຢູ່ເນາະ. ໂດຍ. ແຕ່ຢູ່ນຳຍ່າບໍ່ໄດ້ກິນເລີຍແມ່ນບໍ່? ໂດຍ. ເພາະວ່າທາງຍ່າເພິ່ນກໍບໍ່ມີເງິນຊື້ໃຫ້ແຫຼະ. ມາ ມາກິນນຳລູກນຳຫຼານນີ້ມາ. ນີ້ໝາກ ອັນນີ້ບຳລຸງນີ້ ໝາກແອັບເປິ້ນ ລ້າງກ່ອນເດີ ໝາກໄມ້ເດີ. ໂດຍ. ລ້າງກ່ອນ ເພາະວ່າຢ້ານສານເຄມີ. ກິນເຂົ້າແລ້ວຈັ່ງກິນເດີລູກເດີ. ກິນເຂົ້າກ່ອນ ກິນເຂົ້າກ່ອນ. ຕິບເຂົ້າມີຕິບດຽວເນາະ ຕິບເຂົ້າກໍຂາດພີ່ນ້ອງເອີຍ. ຊຸດໜ້າ ຊຸດໜ້າ ຢ່າລືມເດີ ຕິບເຂົ້າຈື່ຊ່ອຍກັນ. ໂດຍ. ກິນເຂົ້າເດີ. ທາງອັນນ້ອງເພິ່ນເອີ້ນທາງ FC ທາງວ່າກິນເຂົ້າເນາະ. ກິນ ກິນ ກິນ. ມາກິນລູກ. ໂດຍ ໂດຍ ເອົາ ເອົາ ເຊີນແຊບ ເຊີນແຊບ ກິນນຳກັນ. ເອົາ ກິນ ກິນ ກິນ. ຊຸມເຈົ້າກິນກະອີ່ມລະ. ອັນນີ້ປີ້ງໄກ່ ແກະເອົາປີ້ງໜຶ່ງ ອັນນີ້ເອົາໄວ້ ເອົາໄວ້ ເອົາໄວ້ ເກັບໄວ້. ຢ່າມັນ ເອົາໃສ່ຖົງຢາງເຈົ້າກິນນີ້. ໃສ່ຖົງຢາງໄວ້ ຢ່າມັນບູດ ກິນຕົວໃດຕົວໜຶ່ງກ່ອນ. ໂທ ຖ້ວຍກໍສຸດໜ້າພີ່ນ້ອງເນາະ. ຢ່າວ່າກັນເດີພີ່ນ້ອງ ເພາະວ່າລົດຈັກມັນຖືຍາກ ຢ້ານມັນລົ້ມ. ເພາະວ່າທາງນີ້ກໍອັດສອງ ທາງບ່າວນ້ອຍກໍອີລຸງປຸງຜົວ ຢ່າບໍ່ໄດ້ເນາະ ຫິ້ວບໍ່ໄດ້ຖ້ວຍບ່ວງ ອີກສຸດໜ້າພີ່ນ້ອງເອີຍ. ກິນ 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 ກິນ. ຊຸມເຈົ້າມັກກິນຫຍັງຊະ ຫຼັກໆເລີຍ? ເຈົ້າຢາກຫຍັງຂອງກິນ? ສອງຄົນເລີຍ ຕອບເລີຍ. ຢາກກິນຫຍັງເຈົ້ານະ ມັກທີ່ສຸດເລີຍ? ໝູກະທະ. ໝູກະທະ. ໂອ້ ຜູ້ນີ້ເພິ່ນຢາກໝູກະທະ. ຄວາມຄິດດີ. ຕອບມາກ່ອນ. ເຄີຍກິນຈັກເທື່ອລະໝູກະທະນະ? ຄືຍຸງຕອນແມ່ຂ້ອຍ. ໂອ້ ຕັ້ງແຕ່ເກີດມາບໍ່? ໂດຍ. ຫາກໍໄດ້ກິນເທື່ອດຽວເນາະ? ໂດຍ. ອໍ ພີ່ນ້ອງເອີຍ ລາວຕອບຕົງປະເດັນດີພີ່ນ້ອງ. ຢາກກິນໝູກະທະ ຄືໝູກະທະນີ້ກະບ້ານເຮົາກໍເອີ້ນຊີ້ນດາດພີ່ນ້ອງເນາະ ຊີ້ນດາດຊີ້ນຈຸ່ມຫັ້ນແຫຼະ. ມີໝູກະທະນີ້ມີອັນນັ້ນ ມີໝູ ມີຜັກເນາະ ນ້ຳຊຸບ ແລ້ວກະແລ້ວແຕ່ຜູ້ຊິໃສ່ ໄຂ່ກໍມີ ໃສ່ໄຂ່ເອົາລົງຈຸ່ມ ໄປຕັກກິນພີ່ນ້ອງເອີຍເນາະ. ໝູກະທະມີຫຼາຍ ໃຜມັກແບບໃດກໍກິນແບບນັ້ນ. ບາງຄົນກໍມັກເສສວນພີ່ນ້ອງເອີຍ. ໝູກະທະນີ້ ໂຫ ຕ້ອງໄດ້ຊື້ປະມານຊຸດກາງໆ ພີ່ນ້ອງເນາະ. ມັກກິນບໍ່? ມັກກິນແຮງບໍ່? ມັກກິນແຮງ. ເຈົ້າເດຊະ ມັກຢູ່ບໍ່ກິນນຳ? ມັກຄືກັນ. ມັກຄືກັນເນາະ. ໂດຍ. ຄືທາງອັນນ້ອງກັນຍາເພິ່ນວ່າມັກໝູກະທະ. ບັດເຈົ້າເດຊະ ໃນໃຈເຈົ້າຈະມັກຫຍັງ? ຈະມັກຫຍັງ? ມັກກິນຫຍັງເຈົ້າ? ມັກກິນເຝີ. ກິນເຝີບໍ່? ໂດຍ. ໂອເຄ ດຽວມື້ໜ້າ ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ພີ່ນ້ອງ ບັດນີ້ກໍໃຫ້ທາງນ້ອງໆເພິ່ນກໍກິນໝາກໄມ້ ເພາະວ່າຢູ່ແຕ່ປ່າແຕ່ດົງ ກໍບໍ່ໄດ້ກິນໝາກໄມ້ບຳລຸງຈັກເທື່ອ ພີ່ນ້ອງເນາະ. ກໍຮ່າງກາຍກໍຂາດວິຕາມິນ ຂາດນັ້ນຂາດນີ້ຫັ້ນແຫຼະ ພີ່ນ້ອງເນາະ. ກໍໃຫ້ທາງນ້ອງເພິ່ນບຳລຸງ. ຕະກີ້ນີ້ກໍໄອໂອທົງກະທົງຢູ່ ໄປກວດກໍບໍ່ມີໄຂ້ ແຕ່ວ່າເປັນໄອເນາະ ພີ່ນ້ອງ. ຈັກຊິວ່າຈັ່ງໃດ. ສົ້ມຫຼືຫວານ? ສົ້ມ. ເພີ່ມນ້ຳຕານເຂົ້າໄປ ຊິສົ້ມໆ. ໝາກກ້ຽງ ບໍ່ຄືໝາກກ້ຽງເຫຼືອງໆ ນ້ອຍໆ ເນາະ ຫວານເນາະ. ໝາກກ້ຽງຕົວນີ້ຢາກສົ້ມ. ກິນບໍ່ໄດ້ກໍບໍ່ເປັນຫຍັງ ກິນລະເລັກລະນ້ອຍກໍໄດ້ ພໍແບບມີວິຕາມິນລະເລັກລະນ້ອຍກໍໄດ້. ເປັນໃດໝາກແອັບເປິ້ນ ລົດຊາດມັນບໍ່ໄດ້ເນົ່າບໍ່? ບໍ່. ໂອ້ ບໍ່ເນົ່າ ງາມຢູ່ ງາມຢູ່. ເຈົ້າບໍ່ກິນບໍ່? ແຕ່ວ່າເພິ່ນກິນໝາກກ້ຽງ ເພິ່ນມັກໝາກກ້ຽງບໍ່ຈັກ. ຄືຊິສົ້ມແຮງ. ສົ້ມແຮງບໍ່ ຫຼືສົ້ມທຳມະດາ? ສົ້ມທຳມະດາ. ໂອ້ ສົ້ມທຳມະດາກິນໄດ້ຢູ່ຊະ. ໂດຍ. ຄັນສົ້ມແຮງລະບໍ່ກິນ ຄັນສົ້ມແຮງລະ. ພີ່ນ້ອງ ຖືວ່າກິນເຂົ້າກິນນ້ຳກິນໝາກໄມ້ສຳເລັດເສັດສິ້ນເປັນທີ່ລຽບຮ້ອຍ ພີ່ນ້ອງເນາະ. ກະມື້ນີ້ກໍໄດ້ຊື້ເຄື່ອງຊື້ຂອງ ຊື້ຂອງຢູ່ຂອງກິນໄປຕວດ. ທາງນ້ອງເພິ່ນເປັນໄອແຮງອີ່ຫຼີເນາະ ພີ່ນ້ອງເນາະ. ເປັນໄອແຮງ. ເປັນອັນນີ້. ພີ່ນ້ອງເອີຍເນາະ ໄອແຮງອີ່ຫຼີຫຼໍ. ແຕ່ວ່າໄປຕວດນະ ລາວວ່າ ທ່ານນາຍໝໍວ່າບໍ່ມີເນາະ ພີ່ນ້ອງ ບໍ່ມີໄຂ້ ແຕ່ວ່າເປັນໄອ ກໍບໍ່ຮູ້ວ່າຊິວ່າແນວໃດ. ເບິ່ງເຄື່ອງຄົບກັນແລ້ວບໍ່? ເອົາມາເບິ່ງດູຫາເຄື່ອງນະ. ໃສໆ ເອົາມາເບິ່ງໃຫ້ພີ່ນ້ອງເບິ່ງນຳກັນ. ໃສເສື້ອ ເສື້ອໃຜເສື້ອລາວເດີ ລອງເບິ່ງດູ. ເອົາ ຂອງໃຜຂອງລາວເດີ. ເຈົ້າ. ອັນນີ້ສົ່ງໃຜຕົວນີ້? ສົ່ງຂ້ອຍ. ອໍ ສົ່ງເຈົ້າ. ເສື້ອໃຜຕົວນີ້? ເສື້ອຂ້ອຍ. ເອົາ ໃຫ້ເອື້ອຍໄປ. ໃສ່ຂອງເຈົ້າບັດນີ້ ຂອງນ້ອງອັນນັ້ນ ກັນຍາ. ຖືວ່າຄົບກັນຢູ່ບໍ່? ໄດ້ຢູ່ບໍ່? ຄົບຢູ່ບໍ່? ຮະ ເບິ່ງດີໆດູ. ຮະ? ລົງຮອດເກີບ ລົງເກີບກັນແລ້ວ. ຄົບເນາະ ສົ້ງເສື້ອ ເສື້ອອັນ ເສື້ອໃສ່ນອນກະໄດ້ຢູ່. ນີ້ ໃຫ້ທາງອັນນ້ອງໆເພິ່ນນີ້ແຫຼະພີ່ນ້ອງເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທັງສອງທ່ານເພິ່ນເນາະ ພໍ່ວິໄລສັກ. ເອົ້າ ທາງນ້ອງໆ ຂອບບຸນຂອບຄຸນເພິ່ນແດ່ເດີ ແລະ ລວມທັງແມ່ພ້ອມ. ໃຜຊິອວຍພອນກ່ອນກະອວຍພອນກ່ອນກະໄດ້. ໃຫ້ທາງແມ່ເພິ່ນກ່ອນກະໄດ້. ເອົ້າ ທາງເອື້ອຍເພິ່ນ ສາທຸ ໃຫ້ຢູ່ດີມີແຮງເດີ. ພໍ່ວິໄລສັກ ພໍ່ວິໄລສັກ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ແຕ່ນີ້ຕໍ່ໄປຫາເງິນຫາຄຳ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ. ສາທຸ ໃຫ້ຢູ່ດີມີແຮງເດີ. ແລ້ວກະອັນຜູ້ໃຫຍ່ໃຈດີທາງຝັ່ງໄທ. ສາທຸ ຜູ້ໃຫຍ່ໃຈດີທາງພໍ່ຈຳສັກ ພໍ່ວິໄລສັກ ຈ້າ ພໍ່ວິໄລສັກ ຂໍໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ. ສາທຸ ນັບແຕ່ນີ້ຕໍ່ໄປໃຫ້ລວຍ ໃຫ້ຢູ່ດີມີແຮງ. ສາທຸ ສາທຸເນາະ. ອ້າວ ຂອບໃຈທາງ ໂດຍ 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 ກະບາງທີຕອນແລງ ທາງອ້າຍກະຊິເຂົ້າມາໃໝ່ເດີ. ໂດຍ ໂອເຄ ເອົາມືລົງກະໄດ້. ທາງອັນອ້າຍກະຊິກັບກ່ອນເດີ ມື້ແລງຊິເຂົ້າມາໃໝ່ເດີ. ເອົາ ສະບາຍດີ ສະບາຍດີ ຢູ່ດີມີແຮງ ສະບາຍດີ ໃຫ້ຢູ່ດີມີແຮງເດີ ນ້ອງເດີ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ. ສາທຸ ສາທຸ.